ຍິ່ງໃຫຍ່ອີກແລ້ວພີ່ນ້ອງ, ຍິ່ງໃຫຍ່ອີກແລ້ວກັບການສະຫຼອງລາງວັນທີ່ວ່າໄທໄດ້ເຂົ້າທະບຽນເປັນມໍລະດົກໂລກທຸກຄົນ. ກໍຄືວັດພະທາດຢູ່ທີ່ນະຄອນສີທຳມະລາດທຸກຄົນ. ໂອ້ ມື້ວານນີ້ບ່າວພິມບອກຊື່ຈັງຫວັດຜິດທຸກຄົນ, ຂໍໂທດຂໍອະໄພພີ່ນ້ອງຊາວໄທຫຼາຍໆ. ມີຫຼາຍຄົນຄອມເມັນບອກບ່າວພິມເລີຍ ເຍອະເລີຍວ່າ ບ່າວພິມພູດຊື່ຈັງຫວັດຜິດ, ນະຄອນສີທຳມະລາດ ບໍ່ແມ່ນນະຄອນລາຊະສີມາ. ບ່າວພິມຂໍໂທດຂໍອະໄພຫຼາຍພີ່ນ້ອງ, ບ່າວພິມຂໍໂທດຂໍອະໄພຈິງໆນະ. ມື້ນີ້ກໍອາດຈະບໍ່ຜິດພາດແລ້ວ. ກໍຄືວ່າລ່າສຸດທຸກຄົນມີການສະຫຼອງ ສະຫຼອງແຫ່ງໄຊຊະນະ, ສະຫຼອງລາງວັນທີ່ຍິ່ງໃຫຍ່ ພີ່ນ້ອງຊາວໄທ ພ້ອມກັບການສະຫຼອງແບບປະເພນີໄທທຸກຄົນ, ກໍຄືການເອົາມະໂນລາຫຼາຍຮ້ອຍຊີວິດເລີຍ ມາຟ້ອນລຳຢູ່ທີ່ວັດພະມະຫາທາດທຸກຄົນ, ຢູ່ທີ່ຈັງຫວັດສີທຳມະລາດນັ້ນເອງ. ເອີຍ ບ່າວພິມກໍເກືອບພູດຜິດອີກແລ້ວທຸກຄົນ. ບາ ສວຍງາມແທ້ໆທຸກຄົນ, ກັບຄລິບທີ່ທຸກຄົນໄດ້ເຫັນນີ້ນະ, ກໍຄືນາງລຳ 400 ກວ່າຊີວິດທີ່ວ່າມາຟ້ອນລຳຢູ່ທີ່ຕໍ່ໜ້າວັດພະມະຫາທາດ, ເຊິ່ງວ່າຊື່ເຕັມກໍບ່າວພິມໄປຊອມອ່ານມາແລ້ວທຸກຄົນ, ກໍຄືວັດພະມະຫາທາດວໍລະມະຫາວິຫານ. ອາດຈະບໍ່ຄ່ອງທຸກຄົນ, ແຕ່ກໍພະຍາຍາມອ່ານໃຫ້ໄດ້ນະທຸກຄົນ. ເຊິ່ງວ່າການສະຫຼອງຄັ້ງນີ້ກໍມີພີ່ນ້ອງຊາວໄທນະ ຢູ່ໃນພື້ນທີ່ ແລ້ວກໍມີການເດີນທາງໄປຮ່ວມພິທີດັ່ງກ່າວທຸກຄົນ ເພື່ອເປັນກຽດ, ເພາະວ່າງານຄັ້ງນີ້ກໍຈັດຂຶ້ນແບບຄຶກຄື້ນກັນເລີຍ. ການລຳຖວາຍຄັ້ງນີ້ກໍມີນ້ອງໆນະ ທີ່ວ່າເປັນມະໂນລາ ຫຼືວ່າລຳມະໂນລາເກັ່ງໆ ເຂົ້າຮ່ວມກັນ 400 ກວ່າຊີວິດທຸກຄົນ, ພ້ອມກັບພີ່ນ້ອງຊາວໄທ ແລ້ວກໍຜູ້ຫຼັກຜູ້ໃຫຍ່ໄດ້ເຂົ້າຮ່ວມພິທີທຸກຄົນ. ໄຊຊະນະຄັ້ງນີ້ ບ່າວພິມຂໍໃຊ້ວ່າໄຊຊະນະກໍແລ້ວກັນ, ເພາະວ່າມີການແຂ່ງກັນ ປະກາດຜົນກັນຫຼາຍປະເທດກັນເລີຍ ຢູ່ທີ່ເກົາຫຼີນະທຸກຄົນ ເມື່ອວັນທີ 25 ທີ່ຜ່ານມາ ແລະ ໄທກໍໄດ້ເຂົ້າເປັນມໍລະດົກໂລກແຫ່ງທີ 9 ທຸກຄົນ, ກໍຄືວັດແຫ່ງນີ້ເລີຍ ວັດພະມະຫາທາດນະທຸກຄົນ ວໍລະ ອະໄລນະ ຂໍດູ ອ່ານຕື່ມແປັບໜຶ່ງທຸກຄົນ ວໍລະມະຫາວິຫານນະທຸກຄົນ, ເຊິ່ງວ່າເປັນວັດທີ່ວ່າເກົ່າແກ່ ແລ້ວກະສວຍງາມຢູ່ຄູ່ຄົນໄທມາຫຼາຍຮ້ອຍປີກັນແລ້ວທຸກຄົນ, ເຊິ່ງວ່າຫຼາຍຄົນກະໄດ້ເຂົ້າຮ່ວມພິທີດັ່ງກ່າວນີ້ ກະມີບົດສຳພາດທີ່ບ່າວພິມໄປແອບຟັງມາ ເຂົາບອກວ່າ ໂດຍສະເພາະກໍແມ່ນແມ່ໆນະທຸກຄົນ ທີ່ເຂົາໄດ້ໃຫ້ສຳພາດວ່າມີຄວາມຮູ້ສຶກແບບດີໃຈ ແລ້ວກໍຕື່ນຕັນໃຈຫຼາຍ ທີ່ວັດພະມະຫາທາດທີ່ເຮົາໄດ້ເຫັນຕັ້ງແຕ່ເລັກຈົນໂຕມາເຖິງປັດຈຸບັນ ໄດ້ຈົດທະບຽນມໍລະດົກໂລກເປັນທີ່ຮຽບຮ້ອຍ, ເຊິ່ງວ່າພີ່ນ້ອງຊາວໄທກໍຊ່ວຍກັນອະນຸລັກມາເປັນຢ່າງດີ, ຮັກສາມາຢ່າງດີ. ສວຍງາມເລີຍທຸກຄົນ, ຖືວ່າຈົນເຖິງເກືອບມືດກັນເລີຍນະ ກັບການຟ້ອນລຳໂຊມະໂນລາ ໃສ່ຊຸດມະໂນລາທີ່ແບບສວຍໆແບບນີ້ທຸກຄົນ. ດ້ານຫຼັງກໍຈະເປັນພະມະຫາທາດນະທຸກຄົນ ທີ່ວ່າທຸກຄົນໄດ້ເຫັນຢູ່ຂ້າງຫຼັງນັ້ນນະທຸກຄົນ. ເຊິ່ງວ່າພາບນີ້ກໍໄດ້ເຜີຍແຜ່ໄປທົ່ວໂລກແລ້ວນະ ກັບການສະຫຼອງຄັ້ງນີ້ ຈັດຂຶ້ນເມື່ອວານນີ້ເລີຍ ຖືວ່າລວດເລັວນະທຸກຄົນ. ມື້ນີ້ກໍວັນທີ 27 ເມືອງໄທຕອນເຢັນມາ ມື້ວານນີ້ກໍມີການຈັດພິທີແບບນີ້ເລີຍນະ ສະຫຼອງກັນແບບດ່ວນກັນເລີຍ ໃຫ້ທັນກັບເລື່ອງລາວທີ່ວ່າເກີດຂຶ້ນກັບສິ່ງທີ່ວ່າເມືອງໄທໄດ້ຮັບ ກໍຄືມໍລະດົກໂລກແຫ່ງທີ 9 ນະ ເກີດຂຶ້ນຢູ່ທີ່ພາກໃຕ້ຂອງປະເທດໄທ ຢູ່ທີ່ຈັງຫວັດສີທຳມະລາດນະທຸກຄົນ. ສວຍງາມມາກທຸກຄົນ ພາບດ້ານບົນ ໂອ້ໂຫ ອັນນີ້ຄືລ່າສຸດເລີຍທຸກຄົນ. ດ້ານລ່າງກໍຈະມີການຈັດພິທີ ແລ້ວກໍມີເວທີຂະໜາດໃຫຍ່ນະ ຂຶ້ນໂຊ. ລຳມະໂນລານີ້ ບ່າວພິມກໍອາດຈະເຄີຍເຫັນຄັ້ງແລກເຊັ່ນກັນທຸກຄົນນະ, ເປັນຊຸດທີ່ວ່ານ້ອງໆທີ່ວ່າມາຟ້ອນລຳມະໂນລານີ້ໃສ່ສວຍງາມຫຼາຍນະທຸກຄົນ. ກໍອາດຈະແມ່ນເປັນການປິດຖະໜົນບໍ ເພາະວ່າຈຸດທີ່ວ່າມີມະໂນລາມາຟ້ອນກໍເປັນຖະໜົນນະທຸກຄົນນີ້. ມີການສາຍໜັງຕະລຸງບໍ ທີ່ວ່າເຫັນຄຸ້ນໆທຸກຄົນ, ໜັງກາງແປງ ໜັງຕະລຸງອະ ຢູ່ທີ່ພາກໃຕ້. ຕອນກາງຄືນທຸກຄົນມີການເສີມໄຟແສງສີໃສ່ພະທາດ ອອກມາສວຍງາມກັນເລີຍທຸກຄົນ. ແລ້ວກໍຈະມີລວດລາຍເໝືອນກັບລາຍໄທຫຍັງຈັກຢ່າງນີ້ແຫຼະ ທີ່ວ່າສາຍໂດຍແສງເລເຊີທີ່ຍິງໃສ່ກັບພະທາດນະທຸກຄົນ. ງົດງາມກັນເລີຍ. ນ້ອງໆແຕ່ລະຄົນກະມີຄວາມຕັ້ງໃຈແຮງ ແລ້ວກະສວຍງາມຫຼາຍນະທຸກຄົນ ກັບຄລິບທີ່ວ່າມີການຖ່າຍທອດອອກມານີ້ທຸກຄົນ. ອັນນີ້ບ່າວພິມບໍ່ແນ່ໃຈວ່າແມ່ນປິດຖະໜົນຫຼືບໍ່ທຸກຄົນ ຫຼືວ່າເປັນລານດ້ານໜ້າຂອງພະທາດດັ່ງກ່າວນະທຸກຄົນ. ນີ້ ມີຜູ້ຫຼັກຜູ້ໃຫຍ່ ແລ້ວກໍພີ່ນ້ອງຊາວໄທນະທຸກຄົນ ໄປມຸງດູ. ນີ້ກໍເປັນປະເພນີໜຶ່ງທີ່ວ່າຂຶ້ນຊື່ຢູ່ແລ້ວໃຊ່ໄໝ ຂອງພາກໃຕ້ ກໍມີການເອົາລຳມະໂນລານີ້ມາສະແດງໂຊເປັນໄຮໄລເລີຍນະທຸກຄົນ. ຟ້ອນເກັ່ງມາກແຕ່ລະຄົນທຸກຄົນ. ເລື່ອງລາວນີ້ກໍທຳໃຫ້ຕ່າງຊາດ ຕ່າງປະເທດມີຄວາມສົນໃຈຫຼາຍນະທຸກຄົນ ເພາະວ່າວັດແຫ່ງນີ້ກໍເປັນແຫ່ງແລກຂອງພາກໃຕ້ທີ່ວ່າໄດ້ຮັບຈົດທະບຽນເຂົ້າເປັນມໍລະດົກໂລກຢ່າງເປັນທາງການຈາກຢູເນສໂກນະທຸກຄົນ. ຜ່ານມາກໍເມືອງໄທກໍມີຫຼາຍທີ່ ຫຼາຍສະຖານທີ່ແລ້ວທີ່ວ່າໄດ້ເຂົ້າເປັນມໍລະດົກໂລກນະທຸກຄົນ. ນີ້ ອົບອຸ່ນແຮງທຸກຄົນ ຈົນເຖິງເຢັນກັນເລີຍ ກັບການສະແດງໂຊລຳມະໂນລາຂອງນ້ອງໆ 400 ກວ່າຊີວິດ ທີ່ວ່າມາທຳພິທີສະຫຼອງກັນຄັ້ງນີ້ທຸກຄົນ. ຈັດແບບລຽບງ່າຍນະທຸກຄົນ ເປັນປະເພນີຂອງພາກໃຕ້ໃຊ່ໄໝທຸກຄົນ. ງົດງາມຫຼາຍ ຖືວ່າຈັດໄດ້ແບບລີບດ່ວນແຮງນະ. ປົກກະຕິນີ້ ຖ້າສົມມຸດວ່າຄືຢູ່ບ້ານຂອງບ່າວພິມ ຄັນຖ້າວ່າມີງານຫຍັງກໍຕາມແຕ່ທີ່ເກີດຂຶ້ນແລ້ວມີການສະຫຼອງແບບນີ້ນະທຸກຄົນ ຈະ ໂອ້ໂຫ ຄ່ອນຂ້າງຈະເລື່ອນໃຊ້ເວລາເກືອບເປັນສັບດາພຸ້ນແຫຼະ ຈຶ່ງຄ່ອຍຈັດໄດ້. ອັນນີ້ຄືແບບເມືອງໄທນີ້ຈະຈັດໄດ້ປຸບເລີຍ ຖືວ່າມີຄວາມພ້ອມທີ່ສຸດ ພ້ອມມາກໆທຸກຄົນນະ. ສວຍງາມຫຼາຍກັບການສະຫຼອງແຫ່ງໄຊຊະນະ ການຂຶ້ນເປັນມໍລະດົກໂລກແຫ່ງທີ 9 ຂອງວັດພະມະຫາທາດ ວັດພະທາດ ເອີຍ ວັດພະມະຫາທາດ ບ່າວພິມກໍພູດສັບສົນໄປມາທຸກຄົນນະ ວໍລະມະຫາວິຫານ. ໂອ້ຍ ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ ອ່ານພາສາໄທບໍ່ຄ່ອຍເກັ່ງນະ. ຍິ່ງເປັນຄຳສັບແບບນີ້ແດ່ ບ່າວພິມແຮ່ງຍິ່ງອ່ານຍາກນີ້ທຸກຄົນ. ພະທາດທີ່ວ່າມີການຍິງແສງສີໃສ່ທຸກຄົນ ຈະມີລວດລາຍທີ່ວ່າສວຍງາມຫຼາຍ. ມື້ນີ້ກໍມີໃຫ້ເບິ່ງແບບຫຼາຍຈຸດຫຼາຍມຸມກັນເລີຍທຸກຄົນນະ. ຄລິບລ່າສຸດສົດໆຮ້ອນໆ ນີ້ລວດລາຍທີ່ວ່າຍິງໃສ່ພະທາດ ຖືວ່າຕົກເຖິງຕອນເຢັນກັນເລີຍນະ ມີການສະແດງໂຊ. ດຽວບໍ່ຮູ້ວ່າ ອັນນີ້ບ່າວພິມຂໍຖາມເປັນຄວາມຮູ້ກໍແລ້ວກັນທຸກຄົນ. ທີ່ຈິງບ່າວພິມໄປຫາເອງກໍໄດ້ນະ ກັບຂໍ້ມູນວ່າວັດມະຫາທາດແຫ່ງນີ້ນີ້ມີອາຍຸກີ່ປີແລ້ວທຸກຄົນ. ຜູ້ໃດຮູ້ກໍຄອມເມັນກັນໄດ້ ຫຼືວ່າພີ່ນ້ອງທາງພາກໃຕ້ທີ່ວ່າເຂົ້າມາເຫັນຄລິບຂອງບ່າວພິມກໍຄອມເມັນບອກບ່າວພິມກັນໄດ້ເດີພີ່ນ້ອງນະ. ສຸດທ້າຍກໍບ່າວພິມຂໍສະແດງຄວາມຍິນດີອີກຕື່ມຄັ້ງໜຶ່ງ ກັບປະເທດໄທທີ່ວ່າໄດ້ຮັບລາງວັນອັນຍິ່ງໃຫຍ່ ອັນຊົງກຽດລະດັບໂລກແບບນີ້ ມອບໃຫ້ກັບຄົນໄທທັງປະເທດນະທຸກຄົນ. ການໄດ້ຈົດທະບຽນແຫ່ງໃໝ່ເຂົ້າເປັນມໍລະດົກໂລກ ກັບວັດມະຫາທາດນັ້ນເອງທຸກຄົນ ຢູ່ທີ່ນະຄອນສີທຳມະລາດ ເກີດຂຶ້ນແລ້ວ ແລ້ວກໍຖືວ່າຈົດທະບຽນເປັນຮຽບຮ້ອຍນະ ສະຫຼອງກັນແບບຍິ່ງໃຫຍ່ກັນເລີຍ. ອັນນີ້ກໍອາດເປັນພາບແຫ່ງຄວາມຈົດຈຳຄັ້ງໃໝ່ຂອງພີ່ນ້ອງຊາວໄທ ໂດຍສະເພາະກໍເປັນພາກໃຕ້ນະ ພີ່ນ້ອງທາງພາກໃຕ້ ອີກຕື່ມພາບໜຶ່ງທີ່ຈະບໍ່ມີວັນລືມທຸກຄົນ. ແລ້ວກໍລໍລຸ້ນກັນທຸກຄົນວ່າຫຼັງຈາກນີ້ຕໍ່ໄປຈະມີອະໄລກັນບ້າງທີ່ວ່າເມືອງໄທໄດ້ສົ່ງເຂົ້າໃຫ້ຢູເນສໂກຕັດສິນເລື່ອງຂອງການຈົດທະບຽນເຂົ້າເປັນມໍລະດົກໂລກແຫ່ງໃໝ່ ແລ້ວກໍຕໍ່ໄປວ່າຈະເປັນອະໄລທຸກຄົນ. ດຽວບ່າວພິມຈະທຳຄລິບໃຫ້ດູແນ່ນອນ. ມື້ນີ້ກໍຂອບຄຸນຫຼາຍໆທຸກຄົນນະ ຂອບຄຸນຈິງໆເດີ. ຂໍສະແດງຄວາມຍິນດີກັບພີ່ນ້ອງຊາວໄທອີກຕື່ມຄັ້ງໜຶ່ງ. ຂອບຄຸນຫຼາຍໆ.